ກາບທັກທາຍສະບາຍດີເນາະ ມາພໍ້ກັນໃນຄລິບຊ່ອງບ່າວແພງ ໃນສະຖານທີ່ວ່າແຄມທັງສອງ ຈະອັບເດດໃຫ້ທຸກຄົນໄດ້ເບິ່ງເນາະ ຈະວ່າໃນຈຸດທີ່ວ່າເປັນເມືອງທ່ອງທ່ຽວ ກະສົມທີ່ວ່າເປັນເມືອງທ່ອງທ່ຽວເນາະ ຈະເຫັນຫຼາກຫຼາຍປະເທດທີ່ວ່າເດີນທາງເຂົ້າມາທ່ອງທ່ຽວໃນຕົວເມືອງວັງວຽງ. ກໍບາລູນກໍຂຶ້ນຫຼາຍລູກເນາະທຸກຄົນເນາະ ແຕ່ວ່າກໍຂຶ້ນສູງເລີຍ. ແຕ່ວ່າບາລູນທີ່ວ່າຂຶ້ນໃນວັງວຽງກໍປະມານ 10 ປາຍລູກນີ້ບໍ່ທຸກຄົນ ວ່າມີໃນເມືອງວຽງເນາະ ປະມານ 10 ປາຍໜ່ວຍ. ໂອ້ ດ້ານນີ້ຈະເຫັນພາບທີ່ວ່າງາມ ເປັນພູເປັນຜາ ຈະເປັນບ້ານພັກໂຮງແຮມເນາະ. ເຈົ້າກໍຂີ່ພາຣາມໍເຕີໄປພໍ ຫຼາຍຄັນເລີຍ ເຫັນວ່າປານນົກແອ່ນ ຫຼືວ່າໃນທ້ອງຟ້າ. ຍ່າງການມາ ແຕ່ວ່າທາງເປັນແຄມນາແບບນີ້ ພີ່ນ້ອງເນາະ ຈະເຫັນວ່ານັກທ່ອງທ່ຽວມາຊົມພະອາທິດຕົກ ຫຼືວ່າກຽມຕາເວັນ ແຕ່ວ່າຄອຍລັບພູລັບຜາ. ຕ່າງປະເທດຈະວ່າມັກບັນຍາກາດແບບນີ້ເນາະ ເປັນທີ່ວ່າບໍ່ຫຼູຫຼາປານໃດ ແຕ່ວ່າໃນການຕັ້ງຕູບ ຫຼືວ່າໃຫ້ການບໍລິການ ເພິ່ນກໍຈະມີການວ່ານັ່ງຫຼິ້ນຕາມຮ້ານນ້ອຍໆແບບນີ້. ໂອ້ ແບບນີ້ເນາະ ແຕ່ວ່ານັກທ່ອງທ່ຽວຈະມາເບິ່ງທີ່ວ່າຈຸດນີ້ ແຕ່ວ່າພະອາທິດເນາະ ຈະວ່າຈະລັບພູ ແຕ່ວ່າເຫັນພາບທີ່ວ່າງາມ ທີ່ວ່າເປັນແສງແດດທີ່ວ່າອ່ອນໆ ທຸກຄົນເດ້. ຈາກຕ່າງປະເທດຈະມານັ່ງ ແລ້ວໄປຕາມແຄມ ແລ້ວເປັນຮົ້ວສວນເນາະ ຈະເປັນແຄມນາແບບນີ້. ເຂົາເຈົ້າກໍຈະມີຮ້ານນ້ອຍໆແບບນີ້ເນາະ ທີ່ວ່າບໍ່ທັນໃຫຍ່ປານໃດ ທີ່ວ່າໃຫ້ບໍລິການນັກທ່ອງທ່ຽວ ຈະເປັນແຕ່ຮ້ານເພິ່ນເປີດ ແຕ່ຈະມີແຕ່ນັກທ່ອງທ່ຽວເນາະ ທີ່ວ່າເປັນເຈົ້າຂອງຮ້ານແບບນີ້. ຈະເຫັນວ່າລົດຂີ່ເນາະ ຈະເຫັນລົດຕຸກໆ ກຳລັງສົ່ງນັກທ່ອງທ່ຽວທີ່ວ່າມາ. ໂອ້ ຫຼາຍຄັນເລີຍໃນມື້ນີ້ເນາະ. ສ່ວນຫຼາຍຈະເປັນຄົນຈີນເນາະ ຈະວ່າໃນການຂີ່ລົດຕຸກໆແບບນີ້ ຕ່າງແຕ່ວ່າ ຕ່າງຈາກປະເທດຊາວຢູໂຣບເນາະ ຫຼືວ່າຕ່າງປະເທດຕາເວັນຕົກ ເພິ່ນຈະຂີ່ລົດແຕ່ວ່າລົດຈັກ ຫຼືວ່າຍ່າງ ທຸກຄົນເນາະ ເພິ່ນຈະຂີ່ລົດຈັກແບບນີ້. ໂອ້ ຈະເຫັນບາລູນເລີຍ. ເຫັນແສງແດດທີ່ວ່າອ່ອນໆເນາະ ວ່າຄ່ຳຍາມແລງ ຈະເປັນເວລາທີ່ວ່າ 5 ໂມງປາຍ ທີ່ວ່າເດີນທາງເຂົ້າມາຖ່າຍທີ່ວ່າຈຸດນີ້ ໄດ້ຍິນແຕ່ສຽງພາຣາມໍເຕີເນາະ ທີ່ວ່າຢູ່ໃນເທິງຫົວ. ສຽງມັນແຮງຂະໜາດເລີຍທຸກຄົນເອີຍ ສຽງເຄື່ອງຈັກ. ຈະເປັນຮ້ານແບບນີ້ເນາະ ທີ່ວ່ານັກທ່ອງທ່ຽວມາ ໂອ້ ມານັ່ງຫຼິ້ນ ແລ້ວກໍມາຈັບເຄື່ອງດື່ມເບົາໆ. ຕາເວັນກໍຄ່ອຍຄ່ຳຍາມແລງ ທີ່ບ້ານຫ້ວຍແຍ່ເນາະ ທີ່ວ່າມາຖ່າຍ. ໂອ້ ເຈົ້າຂອງພາຣາມໍເຕີເນາະ ໃນຊ່ວງນີ້ ແຕ່ວ່າຊ່ວງທີ່ເປັນຍາມໜາວກັບບາລູນ ແຕ່ວ່າໄດ້ກິດຈະການທີ່ວ່ານັກທ່ອງທ່ຽວມາຂີ່ຫຼາຍ. ໂອ້ ຕາເວັນເນາະ ກໍຈະລົງທີ່ວ່າຈະບັງພູລະ. ຈະເຫັນລົດນັກທ່ອງທ່ຽວເນາະ ຫຼາຍຄັນ ທີ່ວ່າກຳລັງທະຍອຍກັບ ທີ່ວ່າໄປທ່ອງທ່ຽວສະຖານທີ່ຕ່າງໆ ຈະເປັນເມືອງປູນ 1 ປູນ 2 ປູນ 3 ປູນ 4 ເນາະ. ທີ່ວ່າໃນການໄປທ່ຽວ ຈັກໜ້ອຍກັບແລ້ວ ເພາະວ່າເປັນບັນຍາກາດທີ່ວ່າຍາມແລງ ເພາະວ່າມືດແລ້ວ. ນັກທ່ອງທ່ຽວກໍມັກມາແວະມາຊົມ ແລ້ວມາເຮັດຫຼິ້ນທີ່ວ່າຮ້ານນ້ອຍໆແບບນີ້ ແລ້ວກໍຈິບວ່າເປັນເຄື່ອງດື່ມຕ່າງປະເທດເນາະ ທີ່ວ່າໃນການມາຫຼິ້ນ ເຂົາມັກແຕ່ວ່າບັນຍາກາດແບບຊີວິດແບບນີ້ທຸກຄົນ ບໍ່ມັກຊີວິດແບບຫຼູຫຼາປານໃດ. ມານັ່ງເປັນຮ້ານນ້ອຍໆ ມີຕູ້ມີຕຽງໃຫ້ນັກທ່ອງທ່ຽວເນາະມານັ່ງ. ກໍເປັນເວລາທີ່ວ່າ 6 ໂມງເນາະ ກໍຍັງເຫັນແຕ່ວ່ານັກທ່ອງທ່ຽວມາລ່ອງເຮືອ ກໍເຫັນນັກທ່ອງທ່ຽວທີ່ວ່າມາລ່ອງກອງເບັງພ້ອມທຸກຄົນເນາະ ແຕ່ກຳລັງລ່ອງ ຈະເປັນຖ້ຽວສຸດທ້າຍແລ້ວ ຈະເປັນ 6 ໂມງແລງແລ້ວເນາະ ຈະມືດແລ້ວຕອນນີ້. ທຸກຄົນເນາະ ຈະວ່າມາຊົມຄລິບບ່າວແພງ ຢ່າລືມກົດໄລກົດແຊເນາະ ກົດຄອມເມັນ ຕິດຕາມເພື່ອເປັນກຳລັງໃຈຄລິບຕໍ່ໄປ. ຕໍ່ໄປກໍວ່າສະບາຍດີ.